ທຸກຄົນ ເຮົາຊິພາເລາະຊອຍຕະຫຼາດເມືອງວິລະບູລີຍາມມື້ແລງເນາະ ຄ່ອຍຄ່ຳຍາມແລງຂອງວັນວິສາຂະບູຊາເນາະ. ເຮົາເວົ້າຖືກບໍ່ເນາະທຸກຄົນເນາະ? ເຮົາເຫັນຊາວຫວຽດນາມເຂົາເຈົ້າກໍໄຫວ້ຄືກັນເນາະ. ເຈົ້າໄຫວ້ວັນວິສາຂະບູຊາ ໂອ້ຍ ເຈົ້າກໍຖືກັນໄດ້ທຸກຄົນເລີຍ ມີຂອງຫວານຂອງຄາວ ດອກໄມ້ທູບທຽນ ເນາະ ເຈົ້າກໍໄຫວ້ໃນວັນສຳຄັນຄືກັນເດ້ ວັນປະສູດ ວັນອີ່ຫຍັງເຂົາເຈົ້າເອີ້ນນະ. ຖ້າເວົ້າຖືກຫຼືວ່າບໍ່ຖືກກໍຂໍໂທດຂໍອະໄພນຳເດີທຸກຄົນເນາະ. ເຮົາກະວັນວິສາຂະບູຊາຫຍັງນີ້ແຫຼະເນາະ ວັນເພັນເດືອນ 6 ວ່າຊັ້ນຊະ ວັນເພັນເດືອນ 6 ເພິ່ນກໍຊິມີການກາບໄຫວ້ ຫຼືວ່າການແຕ່ງຂອງຫວານຂອງຄາວ. ຂໍອະນຸຍາດຖ່າຍຮູບ ຂໍອະນຸຍາດຖ່າຍຮູບນີ້ເດີ. ນີ້ເປັນພາເຂົ້າພາຫວານ ອາຫານຫວານຄາວ ເພິ່ນໄຫວ້ເນາະ ໃນວັນວິສາຂະບູຊາ. ຈະເລີນ ຈະເລີນເດີ. ເນາະ ເຮົາຫາຊິເຫັນມື້ນີ້ແຫຼະ ເພາະວ່າ ຄືວ່າເຮົາບໍ່ໄດ້ເຂົ້າໄປໃນເມືອງໃນນາ ບໍ່ ແລ້ວບໍ່ເຫັນເນາະ. ຊາວຫວຽດນາມເພິ່ນກະມີການຕັ້ງໂຕະອາຫານຫວານຄາວ ໄຫວ້ໃນວັນພະໃຫຍ່ ຫຼືວ່າວັນເພັນເດືອນ 6 ເນາະ. ເພິ່ນກະມີການແຕ່ງພາເຂົ້າພາຫວານ ດອກໄມ້ທູບທຽນໄຫວ້. ເຮົາຍ່າງກາຍມາ ເຮົາກໍເລີຍເຫັນ ກໍເລີຍຖ່າຍທຳເອົາເນາະ ຜ່ານໆຈັກໜ້ອຍໜຶ່ງ ກໍເລີຍຂໍອັນນັ້ນ. ຂໍອະນຸຍາດຖ່າຍນີ້ເດີ. ໃສລະເຈົ້າຂອງເພິ່ນຢູ່ບໍ່ນໍ? ເພິ່ນຍ່າງໄປຕະຫຼາດກໍເລີຍເຫັນພາເຂົ້າພາຫວານ ອາຫານຫວານຄາວ ເພິ່ນໄຫວ້ວັນອັນນັ້ນ ວັນວິສາຂະບູຊາ ຫຼືວ່າວັນພະໃຫຍ່ເດືອນ 6 ເພັງເດີ ຂໍອະນຸຍາດ. ອາຫານຫວານຄາວເພິ່ນໄຫວ້ ເນື່ອງໃນວັນວິສາຂະບູຊາ ຫຼືວ່າວັນພະໃຫຍ່ຂອງເດືອນ 6 ເນາະ. ເປັນວັນປະສູດອີ່ຫຍັງນີ້ແຫຼະ ເຮົາກໍເວົ້າບໍ່ເປັນ. ຊິພາບັນຍາກາດມາໃຫ້ຊົມນຳກັນນີ້ນະ. ຊາວຫວຽດນາມເພິ່ນຈະເຮັດນະທຸກຄົນເນາະ ຊາວພຸດຊາວລາວເຮົາກະເຮັດຢູ່ ແຕ່ວ່າມັນນະເຮັດຄົນລະແບບທຸກຄົນ. ບໍ່ເຫັນວ່າເພິ່ນແຕ່ງອາຫານຫວານຄາວໄຫວ້ໜ້າຮ້ານໜ້າບ້ານ ສຳນັກງານ ຫຼືວ່າໝ່ອງທຳການທຳງານຂອງເພິ່ນ ເພິ່ນຊິຕັ້ງ ເພິ່ນກໍຊິມີອາຫານຫວານຄາວ ຜົນລະໝາກລາກໄມ້ ທູບທຽນ ດອກໄມ້ ເປັນຂອງໄຫວ້ວ່າຊັ້ນຊະເນາະ. ອັນນີ້ເພິ່ນມີການຈຸດເງິນຈຸດຫຍັງ ເຮົາກໍຖ່າຍເອົາເປັນເພີນໆເນາະ ບໍ່ກ້າເຂົ້າໄປໃກ້ ເພາະວ່າຢ້ານເພິ່ນສະຫງວນລິຂະສິດ. ໃຫ້ເບິ່ງສ່ຳນີ້ເດີທຸກຄົນເດີ. ໂອ້ ເນາະ ມັນກໍຊິມືດໆແດ່ຈັກໜ້ອຍ ບໍ່ວ່າກັນ ຊິມີແຄ່ນີ້ແຫຼະ ເຮົາກໍຊິຫວຍຄືນເມືອ. ເຮົາເຫັນແຕ່ສ່ຳນີ້ ເພາະທາງພຸ້ນກໍມີຢູ່ ຮ້ານກໍໄດ້ ຍ່າງໄປພັດໄກ. ເກັບພາບບັນຍາກາດສ່ຳນີ້ກ່ອນເດີທຸກຄົນເນາະ. ເປັນຮ້ານໂທລະສັບອັນນີ້. ໂອເຄ ເດີນກັບກ່ອນ. ມີຢູ່ສອງຮ້ານ ສາມສີ່ຮ້ານທີ່ເຮົາກາຍມາເຮົາເຫັນ. ຄວັນກະພຸງເລີຍ. ໂອເຄ ສະປີດກໍຖືໄປແລ້ວ. ຖາມແລ້ວ ຖາມທີ່ເຮືອນນະ ເພິ່ນວ່າວັນພະໃຫຍ່ລາວ ຈູດໄວ້ ເຂົາກໍເວົ້າຢູ່ວັນວິສາຂະບູຊາເນາະ ວັນພະໃຫຍ່ ຫຼືວ່າວັນເພັນເດືອນ 6 ເນາະ. ເຂົາກໍຖືສຳຄັນຄືກັນໄດ໋ ເຂົາແຮ່ງຖືເດ້ພີ່ນ້ອງເອີຍ ຄົນຈີນຄົນຫວຽດ ເຂົາຖືບັນພະບຸລຸດຄືຫຍັງ ສິ່ງສັກສິດໃນໂລກ. ອັນນີ້ກໍແມ່ນນີ້ເດ້ ຂໍອະນຸຍາດເພິ່ນກ່ອນເດີ. ໃສລະເພິ່ນຢູ່ບໍ່ເນາະ? ຂໍອະນຸຍາດຖ່າຍນີ້ເດີ ໄປໃສລະເນາະເຈົ້າຂອງ? ນີ້ເດ້ ມາແອບຖ່າຍຂອງເພິ່ນລະເດີ ຂໍອະນຸຍາດ. ຄັກແຫຼະ ເພິ່ນກໍບໍ່ແລກນ້ຳໃຈເນາະ ໃຫ້ເຮົາຖ່າຍເປັນຄລິບເປັນອັນນັ້ນຊື່ ຝາກໃຫ້ FC ເບິ່ງນຳກັນເນາະ. ຂະໜາດວ່າເຮົາກໍບໍ່ຄິດລະ ເຮົາອາດຊິບໍ່ເຄີຍເຫັນຈັ່ງໃດ ແລ້ວກໍເລີຍເປັນເລື່ອງແປກສຳລັບເຈົ້າຂອງຊ່ອງເນາະ ບໍ່ເຄີຍເຫັນນະແບບນີ້ນະ. ຫຍັງຈີນແບບນະ ໄຫວ້ບັນພະບຸລຸດຫຍັງຫັ້ນນະ ເຮົາເຄີຍເຫັນແນວນັ້ນເນາະ. ໂດຍສະເພາະຊາວຫວຽດນາມ ເຂົາເຈົ້າກໍຖືຕຸດຈີນເນາະ ຕຸດຈີນກໍເປັນປີໃໝ່ຫວຽດນາມຄືກັນ. ເຮົາກໍຊິເຫັນແຕ່ເຂົາໄຫວ້ບັນພະບຸລຸດ ນື່ອງໃນວັນປີໃໝ່ຕຸດຈີນ ເປັນໄງ ມື້ນີ້ວັນພະ ຫຼືວ່າວັນເດືອນ 12 ຄ່ຳ ເດືອນ 12 ເຂົາເຈົ້າກະມີການຕັ້ງໄຫວ້ອາຫານຫວານຄາວ ດອກໄມ້ທູບທຽນ ຢູ່ໂຕໜ້າບ້ານເນາະ ກະໜຶ່ງອີກ ຂໍອະນຸຍາດຖ່າຍນີ້ເດີ ໄມ້ທູບທຽນ ຜົນລະໝາກລາກໄມ້ ຂອງຫວານຂອງຄາວເນາະ ໂອເຄເດີ ກຳອື່ນ ກຳອື່ນ ນີ້ນະ ມີໜ້ອຍກະເຮັດໜ້ອຍນີ້ ສ່ຳເມື່ອກີ້ນີ້ ເພິ່ນໃສ່ອັນນະ ຖາດ ມີເຂົ້າຕົ້ມ ເຂົ້າຕົ້ມນົມເນີຍ ຜົນລະໝາກລາກໄມ້ ດອກໄມ້ທູບທຽນນີ້ບໍ່ຂາດເນາະ. ໂອ້ ຊາວຫວຽດນາມເຂົາເຈົ້າເຮັດອີ່ຫຼີເດ້ທຸກຄົນເດ້. ເຮົາເຫັນໄດ້ຄວາມສຳຄັນຂອງວັນ ເຂົາກໍເວົ້າຢູ່ວ່າວັນພະໃຫຍ່ ເຂົາວ່າວັນສິນໃຫຍ່ ເຂົາວ່າເນາະ ເວົ້າແບບພາສາລາວຫັ້ນນະ. ອ້າຍນ້ອງຫວຽດເຂົາເຈົ້າກໍມາຢູ່ເມືອງລາວເຫິງ ເຂົາເຈົ້າກໍເວົ້າລາວໄດ້. ໂອເຄເດີທຸກຄົນເດີ ເຮົາກໍເກັບພາບບັນຍາກາດໃຫ້ FC ໄດ້ຮັບຊົມນຳກັນເນາະ ເນື່ອງໃນວັນວິສາຂະບູຊາ ຫຼືວ່າວັນຂຶ້ນ 12 ມື້ຂຶ້ນ 15 ຄ່ຳເດືອນ 6 ຫຼືວ່າເປັນ 15 ຄ່ຳເດືອນ 6 ມາເຫັນຊາວຫວຽດນາມເຂົາເຈົ້າເຮັດ ໂຕະ ຫຼືວ່າຖາດ ອາຫານຫວານຄາວໄຫວ້ ນຶກເຖິງຄຸນພະຄຸນເຈົ້າ ບັນພະບຸລຸດ ຫຼືວ່າຫຍັງເຂົາເອີ້ນນະ ຫຍັງວະ ວັນວິສາຂະບູຊາຫຍັງນີ້ແຫຼະ ເວົ້າບໍ່ຖືກ. ໂອເຄທຸກຄົນ ໂອເຄ ເຫຼື້ອມຕາເດ້. ມາຮອດນີ້ ບ່າວລອນໜຸ່ມລາວກໍບໍ່ມີຫຍັງຫຼາຍເນາະ ຖ້າເວົ້າຄຳຈາຕົວໃດມັນບໍ່ຖືກກໍຄອມເມັນມາເດີທຸກຄົນເດີເນາະ. ເຮົາກໍເວົ້າບໍ່ເປັນປານໃດເນາະ ວັນວິສາຂະບູຊາຫຍັງສັກຢ່າງນີ້ແຫຼະ. ກໍເວົ້າກໍອ່ານຢູ່ບາງຢ່າງຢູ່ໃນອັນຄອມເມັນເຂົາເຈົ້າຢູ່ ຫາກເວົ້າບໍ່ຖືກ. ໂອເຄທຸກຄົນ ໄດ້ພົບກັນໃໝ່ຄລິບໜ້າ ສະບາຍດີ ສະບາຍດີ.